ສະບາຍດີທຸກຄົນ, ຄລິບນີ້ເຮົາຈະເຂົ້າປ່າເລາະຫາເຫັດບົດເນາະທຸກຄົນເນາະ, ເພາະວ່າເຮົາກະເຫັນເຂົາເອົາເຫັດລົງຫຼາຍ, ເຫັດມັນອອກຫຼາຍເນາະທຸກຄົນເນາະ, ເຂົ້າໄປເກັບໄດ້ຄວາມຫຼາຍເດ້ ເຫັນເຂົາເອົາລົງ. ມື້ນີ້ກໍເລີຍຖືໂອກາດເຂົ້າປ່າເລາະຫາເຫັດບົດຄືກັນເນາະທຸກຄົນເນາະ, ກະລະຊິໝານຄືເຂົາ ເພາະວ່າຊ່ວງນີ້ມັນກະເກີດເນາະທຸກຄົນເນາະ. ເຮົາກະເລີຍໄດ້ເຂົ້າປ່າເລາະຫາເນາະທຸກຄົນເນາະ, ໄປຫາຄົນດຽວ ວ່າຊິມີຄືເຂົາເອົາລົງຫຼືບໍ່ເນາະ, ເພາະວ່າເຮົາກະເຫັນເຂົາເອົາລົງກະ ໂອ້ ບັກຫຼາຍໆເດ້, ໃຜກະເອົາລົງ ໃຜກະເອົາລົງເຟສເນາະທຸກຄົນເນາະ, ເຫັນເຂົາເອົາລົງກະຄິດຢາກເນາະທຸກຄົນເນາະ, ເພາະວ່າມັນກະເປັນອາຫານທີ່ກະແຊບເນາະທຸກຄົນເນາະ. ເຊື່ອວ່າເຮົາກະມັກເດ້ທຸກຄົນ ເຫັດບົດນີ້, ເພາະວ່າໜຶ່ງ ຈ້ຳແຈ່ວກະແຊບ, ແກງກະແຊບ, ຕອນມັນອ່ອນໆ ເຮົາກະໄດ້ເລາະເຂົ້າໄປໃນດົງເນາະ, ບ່ອນໃດມີຂອນໄມ້ເຮົາກະຈະໄປເລາະເບິ່ງ, ເພາະວ່າມັນກະມັກເກີດນຳ ບາງຄັ້ງກະນຳຂອນໄມ້ຮັງ ຫຼືວ່າຂອນໄມ້ບາກເນາະ ມັນມັກເກີດ. ສ່ວນໃຫຍ່ມັນຈະມັກເກີດນຳຂອນໄມ້ແຕ້ ມັນກະມີທຸກຄົນເນາະ, ເພາະວ່າເຮົາກະເຄີຍໄດ້ເກັບ. ຕອນນີ້ນີ້ກະຍ່າງເຂົ້າມາກະມາພໍ້ເນາະທຸກຄົນເນາະ. ອັນນີ້ທຸກຄົນ ເຫັດບົດກຳລັງເກີດໃໝ່, ກະຖືວ່າໂຊກເຕີບເນາະທຸກຄົນເນາະ. ຍ່າງເຂົ້າມາປ່າໄປກະມາພໍ້, ແຕ່ວ່າຂອນນີ້ກະເກີດຫຼາຍເຕີບຢູ່ທຸກຄົນ. ເດ້ທຸກຄົນ ມັນເປັນຂອນໄມ້ ໄມ້ໂດກເນາະທຸກຄົນເນາະ, ແຕ່ວ່ານີ້ທຸກຄົນ ກຳລັງຈຸ້ມໆ ພໍດີກິນເດ້ທຸກຄົນ. ກະພໍຂອນນີ້ກະຖືວ່າຫຼາຍເຕີບເນາະທຸກຄົນເນາະ, ແຕ່ວ່າມັນເກີດສຸດທີບເດ້, ຖືວ່າກະໂຊກເຕີບເນາະທຸກຄົນເນາະ, ຍ່າງເຂົ້າມາປັບກະພໍ້. ຕອນນີ້ເຮົາກະໄດ້ເກັບເນາະທຸກຄົນເນາະ, ເກັບເອົາໂຕແບບໃຫຍ່ໆ ໂຕນ້ອຍໆ ເຮົາກະປະ ມາເອົາມື້ໃໝ່ອີກ. ຖືວ່າຂອນນີ້ກະໄດ້ຫຼາຍເຕີບເດ້ທຸກຄົນ, ແຕ່ວ່າມັນເກີດກຳລັງຈຸ້ມໆ ພໍດີກິນທຸກຄົນ. ກະຖືວ່າໂຊກປາກເຮົາຈັກໜ້ອຍເນາະທຸກຄົນເນາະ, ເຂົ້າມາປັບກະໄດ້ພໍ້ໂລດ. ຂອນແລກກະຖືວ່າພໍ້ຢ່າງຈົບເຈືອ. ຕອນນີ້ເຮົາກະໄດ້ເກັບເນາະທຸກຄົນເນາະ, ເກັບໃສ່ກະຖົງ. ຊ່ວງມັນເກີດນີ້ແມ່ນມັນເກີດຫຼາຍທຸກຄົນ, ຊ່ວງເຫງົາໆ ຫຼືວ່າກະຝົນຕົກລະມັນເຫງົາ ມັນແດດເນາະ ມັນເອົ້າ. ຢູ່ທາງບ້ານກະເຫັນເຂົາເອົາກະຫຼາຍເນາະທຸກຄົນເນາະ, ເຂົາໄປເກັບກະໄດ້ຫຼາຍເດ້ທຸກຄົນ. ນີ້ຈຸ້ມໆ ພໍດີແກງເນາະທຸກຄົນເນາະ, ເຮົາກະໄດ້ເກັບໄປ ໂຕໃດນ້ອຍໆ ເຮົາກະປະໄວ້ ມື້ໃໝ່ເຮົາຈະມາເກັບເອົາອີກ. ເຮົາເລືອກເກັບເອົາແຕ່ໂຕໝາກໃຫຍ່ໆ. ໂຕນີ້ເຮົາກະໄດ້ເກັບໄປເລື້ອຍໆເນາະທຸກຄົນເນາະ. ຖືວ່າຫຼາຍພໍສົມຄວນເດ້ທຸກຄົນ. ຂອນນີ້ມັນກະເກີດແຕ່ວ່າສຸດຂອນ ນຳປາຍນຳຫຍັງມັນກະເກີດນະທຸກຄົນ. ປາຍງ່າຫັກ ງ່າມັນນ້ອຍໆ ຊ່ຳມັນກະເກີດໝົດ. ເພາະວ່າຄັນມັນໄດ້ເກີດລະເກີດຫຼາຍທຸກຄົນ. ກະຊ່ຳຊິເກັບກະພໍໄດ້ຫຼາຍເຕີບເນາະ, ພໍໄດ້ແກງແລ້ວມື້ນີ້. ຖືວ່າໂຊກປາກຫຼາຍເຕີບເດ້ທຸກຄົນ, ຫຼາຍເດ້ທຸກຄົນ. ມັນກຳລັງຈຸ້ມໆ ນ້ອຍໆ ພໍດີກິນຊ່ຳນີ້. ນີ້ ດອກບັກໃຫຍ່ ບັກໃຫຍ່ທຸກຄົນ. ເດ້ ຕາສະອອນນະ ເຮົາໄປເຫັນເຮົາຈົນດີໃຈແລ້ວ ບໍ່ຄິດວ່າມັນຊິພໍ້ຫຼາຍປານນີ້. ເຮົາກໍໄດ້ເກັບໄປເລື້ອຍໆເນາະທຸກຄົນເນາະ. ອັນສອນ ຫຼາຍດີ ມີແຕ່ດອກພໍດີງາມ ພໍດີງາມກິນ ຈູມ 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 ນີ້ທຸກຄົນ ມີແຕ່ດອກງາມໆເລີຍ ດອກບັກໃຫຍ່ດີ. ທຸກຄົນ ຕອນນີ້ເຮົາກໍໄດ້ເກັບເປັນທີ່ຮຽບຮ້ອຍແລ້ວທຸກຄົນເນາະ. ຕອນນີ້ເຮົາກໍໄດ້ຍ່າງເມືອເນາະທຸກຄົນເນາະ ເພາະວ່າເກັບໄດ້ຫຼາຍເຕີບແລ້ວ ຂອນດຽວນີ້ກໍພໍແກງແລ້ວ ເຮົາກໍໄດ້ກັບ ເຮົາວ່າບໍ່ຢາກໄປຫາຕໍ່ເນາະທຸກຄົນເນາະ ກໍໄປຫາຕໍ່ກໍໄດ້ເດ້ ແຕ່ວ່າມັນກໍເປັນເວລາຄ່ຳແດ່ ເພາະວ່າເຮົາມາຕອນແລງເນາະທຸກຄົນ ມາພໍ້ແລ້ວກໍເລີຍເກັບຂອນດຽວນີ້ກໍເລີຍໄດ້ອອກເມືອ. ມື້ໃໝ່ເຮົາຈະມາເອົາອີກ ເພາະວ່າມັນໂຕນ້ອຍມັນກໍຍັງຫຼາຍ ເຮົາເກັບເອົາໂຕສ່ຳພໍດີແກງເນາະທຸກຄົນເນາະ. ຕອນນີ້ເຮົາກໍໄດ້ຍ່າງກຽມຊິເມືອເນາະທຸກຄົນເນາະ ຍ່າງເມືອນຳທາງ. ເດ້ທຸກຄົນ ໄດ້ຫຼາຍເຕີບເດ້ທຸກຄົນ ມີແຕ່ດອກຈູມໆ ພໍດີກິນ. ມີແຕ່ດອກງາມໆ ສ່ຳຊິກິນແລ້ວມື້ນີ້ ໄດ້ອາຫານດີແລ້ວ. ດອກງາມເດ້ທຸກຄົນ ດອກຈູມໆ. ຄລິບນີ້ກໍຊິມີພຽງສ່ຳນີ້ເນາະທຸກຄົນເນາະ. ເຮົາກໍໄດ້ຍ່າງເມືອທຸກຄົນເນາະ ຍ່າງກັບເມືອເຮືອນ ເພື່ອທີ່ຈະແກງກິນ. ຄລິບນີ້ກໍໝົດພຽງສ່ຳນີ້.